ແຕ່ຮູ້ສຶກບໍ່ຄ່ອຍຫຼາຍ. ສຸກສະບາຍດີທຸກຄົນເນາະ, ມື້ນີ້ກໍມາພົບກັບບ່າວລະເມີນຄືເກົ່າທ່ານຜູ້ຊົມ. ມື້ນີ້ເຮົາກໍຊິພາທ່ານຜູ້ຊົມອອກນາເນາະ, ຖືວ່າກໍດົນເຕີບເນາະ ເຮົາບໍ່ໄດ້ອອກນາ ເພາະວ່າຕິດວຽກຕິດງານເນາະ ຫຼາຍຢ່າງ. ກໍເລີຍມື້ນີ້ເຮົາກໍຊິອອກນາ, ຖືວ່າຫຼັງຈາກເຮົາດຳນາໄປແລ້ວປະມານຢູ່ 2-3 ເດືອນເນາະ, ກໍເຂົ້າກໍເລີ່ມແລ້ວເດ້ ເຫັນບໍ່? ອັນນີ້ຄືວ່າເປັນນາຂອງຊາວບ້ານເນາະ, ເຂົ້າກໍຖືວ່າເລີ່ມສຸກກັນແລ້ວ, ນີ້ ຊິເລີ່ມເປັນເຂົ້າເມົາກັນແລ້ວ. ເປັນເຂົ້າເມົາເຂົ້າຮາງເນາະທ່ານຜູ້ຊົມ. ກໍຖືວ່າເຮົາກຳລັງຍ່າງໄປເນາະ, ຍ່າງໄປຖືວ່າປະມານຢູ່ 2 ກິໂລຊິຮອດນາເຮົາ. ຄັນເຮົາຊິຂີ່ແບບລົດຈັກກໍຊິໂຄ້ງໄກກວ່າອີກ, ກໍຊິຕົກຢູ່ປະມານ 3-4 ກິໂລ, ແຕ່ວ່າທາງຍ່າງເຮົາຍ່າງເອົາດີກວ່າທ່ານຜູ້ຊົມ. ໄປເບິ່ງໄປຊົມນຳກັນ ອອກໄຮ່ອອກນານຳບ່າວ. ກໍຖືວ່າຜູ້ແບບຜູ້ດຳຕາມຫຼັງເນາະ, ເຂົ້າກໍກຳລັງມານກໍມີ. ຖືວ່າສ່ວນຫຼາຍກໍຖືວ່າເລີ່ມແບບຊິໄດ້ກ່ຽວກັນແລ້ວທ່ານຜູ້ຊົມ, ຖືວ່າຜູ້ກ່ຽວກໍມີເນາະ, ແຕ່ວ່າເພິ່ນດຳກ່ອນ. ຄືເຮົາກໍຍ່າງໄປເລື້ອຍໆ ໄຕ່ຕາມຄັນນາຂອງຊາວບ້ານເພິ່ນເນາະ, ອອກໄປນາເຮົາ. ເພາະວ່າທາງເສັ້ນນີ້ຊິເປັນແບບທາງລັດທ່ານຜູ້ຊົມ, ຖືວ່າເຮົາແບບຊິຂີ່ລົດຈັກໄປບໍ່ໄດ້ເນາະ, ມີແຕ່ຍ່າງເອົາ. ເນາະທ່ານຜູ້ຊົມ ກໍຖືວ່າຮອດນາເຮົາແລ້ວເນາະ, ກໍຖືວ່າຍ່າງກໍຖືວ່າເມື່ອຍຫຼາຍເຕີບວ່າຊະ. ນີ້ ຖືວ່າມາເຫັນເຂົ້າແລ້ວກໍຖືວ່າເລີ່ມສຸກກັນແລ້ວທ່ານຜູ້ຊົມເນາະ. ນີ້ ຖືວ່າອອກມານານຳກັນເນາະທ່ານຜູ້ຊົມ. ກໍຖືວ່າເຂົ້າກໍມັນເລີ່ມ ໂຕເປັນເຂົ້າເມົາກໍມີ ແລ້ວກໍໂຕເປັນເຂົ້າຮາງກໍມີເນາະ. ຖືວ່າສູງແທ້ໃດ໋ທ່ານຜູ້ຊົມ, ສູງແທ້ສູງວ່າ. ຖືວ່າລະດັບເຮົາຢູ່ນີ້ເນາະ ປະມານພຽງເອິກນີ້ແຫຼະທ່ານຜູ້ຊົມ. ພວກເຂົ້າ ພໍດີກໍພຽງຄໍ ພຽງຄໍເລີຍທ່ານຜູ້ຊົມ. ກໍຖືວ່າເຂົ້າສູງເນາະໂຕນີ້. ເນາະທ່ານຜູ້ຊົມ ກໍຖືວ່າຕອນນີ້ເຮົາກໍຊິພາທ່ານຜູ້ຊົມມາເບິ່ງຕອນເນາະ ຖືວ່າຕອນດັກປາທ່ານຜູ້ຊົມ ກໍຖືວ່າຕອນນີ້ກໍມັນກໍບໍ່ໄດ້ເນາະ ຝົນບໍ່ໄດ້ຕົກ ຖ້າຝົນຕົກເຮົາກໍຊິຖ່າຍໃຫ້ທ່ານຜູ້ຊົມເບິ່ງທ່ານຜູ້ຊົມ. ນ້ອຍອີ່ຫຼີເນາະ ໂຕນັ້ນເດ້ ເບິ່ງດູ. ນ້ອຍຄືກັນ ນ້ອຍຄືກັນເນາະ. ເອົາ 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 ໃສ່ກ້ອຍ ໃສ່ມະເຂືອ ເອົາກ້ອຍໃສ່ມະເຂືອຄັກຢູ່ນະ ຫາມະເຂືອກ້ອຍໃສ່ກັນ ຄືຖືວ່າໄດ້ບໍ່ຫຼາຍ. ໂອ້ ກໍຖືບໍ່ຄ່ອຍຫຼາຍ. ເອົາເດີ. ຫຼາຍເຕີບເດ້. ນີ້ກໍຖືວ່າໄດ້ຫຼາຍເຕີບເດ້ທ່ານຜູ້ຊົມ ກໍຖືວ່າລຸງເຮົາເນາະ ເພິ່ນປະຈຳຢູ່ໃນຕອດນີ້. ປະມານຖ້ວຍນ້ອຍໜຶ່ງເທົ່າໃດນີ້ ຖ້ວຍນ້ອຍກໍຖືວ່ານ້ອຍແບບໃຫຍ່ເຕີບຫັ້ນລະທ່ານຜູ້ຊົມ. ໂອ້ ມີແຕ່ກຸ້ງ ເຮົາກໍຊິມາກ້ອຍໃສ່ກັບມະເຂືອເດ້ທ່ານຜູ້ຊົມນະ ຊິມາກ້ອຍໃສ່ມະເຂືອ ແລ້ວກໍໃສ່ສົ້ມ ແລ້ວກໍໃສ່ເຂົ້າຂົ້ວເນາະ ຕາມສູດຂອງກ້ອຍ ກ້ອຍດິບ. ໄປ ໃຫ້ໄດ້ອາຫານລະ ກັບ ກໍຖືວ່າຕອນຂອງເພິ່ນ ເພິ່ນເຮັດກໍຄັກເດ້ ເພິ່ນຊິປູກພວກແບບມັນແກ້ວ ແລ້ວກໍມີຖຽງ ເຫັນບໍ່ ຖຽງນ້ອຍໆ ແລ້ວກໍຄືຕອນເນາະ. ຖືວ່າໝາກຖົ່ວພູທ່ານຜູ້ຊົມ ໂອ້ຍ ເສຍດາຍເນາະ ມັນໄດ້ບໍ່ຫຼາຍ ໄດ້ໝາກດຽວໜຶ່ງ. ຄັນຖ້າໄດ້ຫຼາຍນີ້ຖືວ່າຄັກ ກິນກັບກ້ອຍກຸ້ງ ກ້ອຍປາຊິວນີ້. ໝົດໂຕນີ້ ເພິ່ນເອົາກ່ອນລະ. ກໍຄືເຮົາຊິມາຫາເກັບຜັກທ່ານຜູ້ຊົມ ຜັກອັນນີ້ ຜັກບົວລະພາເນາະ ຫອມ. ຜັກບົວລະພາກໍຊິປູກຢູ່ນີ້ ຢູ່ແຄມນານີ້ທ່ານຜູ້ຊົມ. ກໍຖືວ່າເວລາອອກໄຮ່ອອກນາ ກໍຖືວ່າເຮົາໄດ້ເກັບໃຊ້ເນາະ ເກັບກິນວ່າຊະ. ຄັກຢູ່ນະ ຫອມ. ແລ້ວກໍຊິປິດພວກມະເຂືອນີ້ ໄປກ້ອຍໃສ່ກັນກັບພວກປາພວກກຸ້ງນີ້. ໂອ້ຍ ເນົ່າແລ້ວໂຕນີ້ ເນົ່າແລ້ວທ່ານຜູ້ຊົມ. ເອົາເນາະທ່ານຜູ້ຊົມ ກໍຖືວ່າຫຼັງຈາກເຮົາໄປໄດ້ມາແຕ່ຍາມຕອນເນາະ ຖືວ່າລຸງເຮົາປະຈຳຢູ່ຫັ້ນ. ອັນນີ້ກໍມະເຂືອກໍບໍ່ໄດ້ທ່ານຜູ້ຊົມ ກໍຖືວ່າຊິກ້ອຍແຕ່ມັນເນາະ. ຖືວ່າໄປເບິ່ງນຳກັນ ຖືວ່າໄປກິນນຳກັນທ່ານຜູ້ຊົມ ກິນກ້ອຍກຸ້ງ ແລ້ວກໍມີກ້ອຍປາຊິວແດ່ ນີ້ ໃສ່ນຳກັນນີ້ລະ ມີທັງປາຊິວທັງກຸ້ງເນາະທ່ານຜູ້ຊົມ. ໄປ ອາຫານບ້ານນາຂອງເຮົາ. ກັບຂັດມັນແລ້ວເນາະ ທ້າວເອັມມີເນາະ ຄືລະເຖາະປະ ເງິນໃນໝູນະ. ເນາະ ທ່ານຜູ້ຊົມ ກໍຖືວ່າສຳເລັດແລ້ວເນາະ ຖືວ່າມາເດີ ມາກິນນຳກັນທ່ານຜູ້ຊົມ ຖືວ່າກ້ອຍກຸ້ງ ແລ້ວກໍມີທັງປາຊິວເນາະ ໃສ່ນຳກັນ ເຫັນບໍ່ ພໍດີຕອນນີ້ກໍຖືວ່າທ່ຽງພໍດີທ່ານຜູ້ຊົມ ກຳລັງຢາກເຂົ້າເນາະ ເຮົາຊິຊິມໃຫ້ທ່ານຜູ້ຊົມເບິ່ງ ອັນນີ້ກໍຜັກບົວລະພາທ່ານຜູ້ຊົມ ອັນນີ້ກໍຄືປາຊິວ ເຫັນບໍ່? ມາທ່ານຜູ້ຊົມ ກໍຖືວ່າກິນເຂົ້ານຳກັນເນາະ ຖືວ່າເຂົ້າທ່ຽງເນາະ ກະກ້ອຍກຸ້ງ ກ້ອຍກຸ້ງກັບປາຊິວນີ້ເນາະ ປັ້ນເຂົ້າໃຫຍ່ໆຢູ່ເນາະ. ເນາະທ່ານຜູ້ຊົມ ກໍຖືວ່າພົບກັນຄລິບໜ້າທ່ານຜູ້ຊົມ ຖືວ່າຄລິບນີ້ຂໍກິນເຂົ້າກ່ອນວ່າຊະ ພົບກັນຄລິບໜ້າ ຄລິບນີ້ຄືວ່າສະບາຍດີ ບາຍບາຍ.